ງົດງາມອີ່ຫຼີ. ໂທ້ ດີອົກດີໃຈແທນນ້ອງເຈືອງເພິ່ນກັບນ້ອງຮັງເດີເນາະ ເພິ່ນໄປເຮັດບຸນອີ່ຫຍັງມາເດ້ ຄືໄດ້ເຮືອນງາມແທ້ເນາະ ເນາະ. ເນາະ ສະຫຼຸບແລ້ວນີ້ເຮືອນນີ້ບໍ່ມີຫ້ອງເນາະ. ໂດຍ ເພິ່ນບໍ່ໄດ້ເຮັດ ຮະ? ມີຢູ່. ມີບໍ່? ໂດຍ. ເອົ້າ ແປວ່າເພິ່ນຍັງຊິເຮັດຫ້ອງໃຫ້ຢູ່ບໍ່ນີ້? ໂດຍ. ຄືຢູ່ ເຮັດຫ້ອງບໍ່? ປິ່ນຫົວໄປພຸ້ນ. ໂດຍ. ໂອ້ ງາມເລີຍແຫຼະ ຄຳວ່າເຮັດຫ້ອງໜຶ່ງນີ້ເນາະ ມັນກະເປັນສ່ວນໂຕຂອງນ້ອງເພິ່ນແດ່. ໂດຍ. ແລ້ວກະມີໝ່ອງນັ່ງຫຼິ້ນແດ່ອີກເນາະ. ໂດຍ. ຖືວ່າງາມເລີຍ ຄຳວ່າປິດຫ້ອງງາມໂລດເນາະ. ໂດຍ. ເອົາລູກເນາະ. ໂຕບໍ່ຢ້ານເນາະ. ໂອ້ ຊົງຊິໄດ້ຢູ່ເບິ່ງຄົນນີ້ພີ່ນ້ອງ. ຄັນຕັດໃສ່ມີດຕັດແຮງ ລາວຢູ່ຊຶ້ງ. ເພິ່ນແບບພໍ່ໃຈດີ ເພິ່ນຮອບໜຶ່ງເດ້ນ້ອງຫຼ້າເນາະ. ຂອບໃຈພໍ່ໃຈດີ ແລ້ວກະແມ່ໃຈດີແດ່ເດີ. ຂໍໃຫ້ແມ່ໃຈດີກັບພໍ່ໃຈດີຢູ່ດີມີແຮງ ໃຫ້ຢາກເຢັນເປັນສຸກ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ. ສຳລັບພໍ່ໃຈດີແມ່ໃຈດີ ສົມທົບເຮືອນຊານລານແປ້ນຂອງນ້ອງ ກະນ້ອງໄດ້ຮັບໄດ້ຮູ້ໄດ້ເຫັນແລ້ວ ກະຖືວ່າຂອບໃຈແຮງ ດີໃຈແຮງ. ກະຂໍໄປໃສມາໃສກໍຂໍໃຫ້ແມ່ໃຈດີກັບພໍ່ໃຈດີປອດໄພ. ສາທຸ. ໂດຍ. ປາດໂທ້ ພີ່ນ້ອງ ເປັນຮູບເປັນຮ່າງຂຶ້ນມາ ໄວ້ເຮັດຕ້ອງຍ່ອງຢູ່ບາດນີ້ເນາະ. ໂອ້ ຈັກຊິວ່າຈັ່ງໃດອັນນີ້ພີ່ນ້ອງເອີຍເນາະ ອໍລຶແຮງອີ່ຫຼີ. ເປັນບ້ານຫຼັງດຽວຫຼັງໜຶ່ງ ຫຼັງແລກພີ່ນ້ອງເອີຍ ຢູ່ໃນບ້ານສະແລວເນາະ ຢືນໜຶ່ງເລີຍແຫຼະພີ່ນ້ອງເອີຍ. ປາດໂທ້ ງາມໆໆ ພີ່ນ້ອງ ງາມຄັກ ງາມຄັກເນາະ. ເປັນຈັ່ງໃດ FC ຜູ້ໃຫຍ່ໃຈດີທຸກທ່ານພີ່ນ້ອງເອີຍເນາະ ເຫັນພາບເຮືອນພາບຊານຂອງນ້ອງເພິ່ນນະ ບໍ່ນ້ອຍເດ້ພີ່ນ້ອງເນາະ. ເຮືອນແບບນີ້ນີ້ ເບິ່ງໄປເບິ່ງມາຄ້າຍໆກັບເຮືອນນ້ອງໝູທີ່ວ່າຢູ່ບ້ານປູນພີ່ນ້ອງເອີຍ ບ້ານຈັດສັນ ບ້ານອັນໂພນຊິມເນາະ ງົດງາມອີ່ຫຼີ. ໂທ້ ດີອົກດີໃຈແທນນ້ອງເຈືອງເພິ່ນກັບນ້ອງຮັງເດີເນາະ ເພິ່ນໄປເຮັດບຸນອີ່ຫຍັງມາເດ້ ຄືໄດ້ເຮືອນງາມແທ້ເນາະ ເນາະ. ໂອ້ ຕ້ອງຍົກສີມືນີ້ໃຫ້ຊ່າງເພິ່ນເລີຍພີ່ນ້ອງເອີຍ ຊ່າງຄັກອີ່ຫຼີເນາະຊ່າງ. ຫ້ວຍ ຊ່າງເພິ່ນເຮັດຈັ່ງໃດ ຄືວາງຕີນວາງມືແລ້ວບໍ່? ເນາະ ສະບາຍດີ ສະບາຍດີທີມຊ່າງເດີເນາະ. ຫ້ວຍ ເສກໜັງເຂົ້າທ້ອງມື້ນີ້. ວາງຕີນວາງມືນີ້ມັນເບິດແລ້ວ ບໍ່ມີເງິນຊື້. ພີ່ນ້ອງເອີຍ ຕາຍຄັກບາດນີ້ເນາະ. ພາກັນແກ້ມອັນວາຍຂາວຄັກຢູ່ເດ້ເນາະ. ຄັກໆໆໆ ໂອ້ຍ ບໍ່ໄດ້ຊື້ວາຍຂາວມາຝາກຊ້ຳ. ນັ້ນເດ້. ມື້ໜ້າກໍໄດ້ ມື້ໜ້າເນາະ. ວ່າຊິຊື້ອັນ ເອົາເງິນໃຫ້ທັນບໍ່ນີ້? ອ້າຍ ນ້ອງເຈືອງ ສະບາຍດີ ສະບາຍດີເນາະ. ອັນຂອງຝາກ ຂອງຝາກ ມັນແກວພີ່ນ້ອງເອີຍ ຫຼືວ່າບ້ານເຮົາເອີ້ນມັນເຜົາ ໂດຍ ເນາະ ແຕ່ວ່າຝັ່ງໄທເພິ່ນເອີ້ນມັນແກວ ແມ່ນບໍ່? ມັນແກວສະເຜົາຄືກັນແຫຼະ. ມັນສະເຜົາຄືກັນບໍ່? ເນາະ ກໍຊິເອີ້ນມັນແກວນີ້ ມັນຄ້າຍໆກັບກຸບເນາະ ກຸບແກວ. ເອົາເລີຍ ເອົາ ມັນຕິດມາບໍ່? ເອົາ ກິນ ກິນ ກິນ. ກູກິນແລ້ວ ກູຊິບໍ່ເວົ້າພາສາແກວໄດ້ບໍ່ວະ? ລອງກູນະ ໂອ້ ໃຫຍ່ກວ່າໝູ່ໂລດ. ວາງຕີນວາງມືແລ້ວບໍ່ມື້ນີ້ຊ່າງ? ວາງແລ້ວ ພັກແລ້ວ ພັກແຕ່ 3 ໂມງພຸ້ນນະ 3 ໂມງເຄິ່ງ. ພັກໄວແທ້ມື້ນີ້. ບໍ່ ເພາະວ່າມັນເຮັດວຽກສູງເດ້. ໂອ້ ວຽກສູງເນາະ ຂະນ້ອງສັ່ນ. ແມ່ນ ພັກເສັ້ນກ່ອນ. ມື້ອື່ນນີ້ຂຶ້ນຜາ ຂຶ້ນຜາມື້. ພີ່ນ້ອງເອີຍ ງາມເດີພີ່ນ້ອງເນາະ ຄືເຮັດສີມືງາມແທ້ຊ່າງເນາະ. ງາມ ຮູບຮ່າງແລະໜ້າຕາ. ພີ່ນ້ອງເອີຍ ບໍ່ຜິດຫວັງເລີຍເນາະ ທີ່ວ່າເອົາຊ່າງເພິ່ນ ສົມລາຄາຂະໜາດພີ່ນ້ອງເອີຍ. ເທົ່າໃດນີ້ ຄ່າຊ່າງ? 16 16. ແຕ່ສີມືນີ້ເກືອບຈະໄປຮອດ 20 ພຸ້ນແລ້ວເນາະ. ແມ່ນແຫຼະ. 16 ມັນເລກອອກ 19 ວານ ພີ່ນ້ອງເອີຍ ໂອ້ຍ ເນາະ 19 59 99 ເນາະ. ວ່າຄັກຢູ່ໃດ໋ພີ່ນ້ອງເອີຍເນາະ. ໂອ້ ງາມເນາະ. ນ້ອງເຈືອງເປັນຈັ່ງໃດ ເຫັນພາບເຮືອນພາບຊານແລ້ວ? ໂດຍ ດີໃຈແຮງ ເນາະ. ໂດຍ. ໂອ້ ກະທັດຮັດແບບແໜ້ນໜາເນາະ. ນ້ອຍກໍແບບວ່າບໍ່ນ້ອຍ ເບິ່ງວ່າໃຫຍ່ກໍບໍ່ໃຫຍ່ ແບບວ່າເຕາະເອາະຢູ່ ພີ່ນ້ອງເພິ່ນເອີ້ນເນາະ. ໂດຍ. ພໍດີເຕາະເອາະ. ຖ້າແມ່ນຜູ້ສາວກໍພໍດີເປັນຕາແພງ. ພໍດີອຸ້ມເນາະ. ໂອ້ຍ ເວົ້າໄປເລື້ອຍໆລະບາດນີ້. ເອົາປຽບທຽບໄປຊື່ດອກ ປຽບທຽບຊື່ເນາະ. ເພິ່ນເອົາໄງເນາະ ຜູ້ໃຫຍ່ໃຈດີເພິ່ນເບິ່ງ ຜູ້ເພິ່ນສົມທົບເຮັດເຮືອນກໍຄືຊິດີອົກດີໃຈເນາະ ນ້ອງເຈືອງເນາະ. ໂດຍ. ເຫັນພາບອອກມາແບບນີ້ແລ້ວກໍຄິດວ່າແຕ່ກ່ອນນີ້ ຊ່າງເພິ່ນວ່າຊິເອົາຢູ່ໝ່ອງເສົາກາງເລີຍພີ່ນ້ອງ ຢ້ານວ່າມັນຫານເຄິ່ງໂພດ ມັນຊິເປັນຄ້າຍໆຮູບຈົວຄືເກົ່າເນາະ ຊົງຈົວຄືເກົ່າ ກໍເລີຍໃຫ້ເພິ່ນຍົນມາ. ປ້າ ບໍ່ໄດ້ຄິດວ່າຊິອອກມາຮູບຮ່າງງາມຂະໜາດນີ້ເດ້ພີ່ນ້ອງເອີຍນີ້ເນາະ. ອັນນີ້ຕ້ອງຍົກຄວາມດີຄວາມຊອບນີ້ໃຫ້ທາງທີມຊ່າງເພິ່ນໂລດເນາະ. ທີມຊ່າງສາຍຈວດ. ງາມ ງາມ ງາມ. ເບິດອັນໄມ້ຂອບອັນແປ້ນລົມນີ້ຈັກແຜ່ນຊ່າງ? ໄມ້ຜາເຊີລາເຮົາ ປະມານສອງຕັບເນາະ ແມ່ນບໍ່? ບໍ່ຮອດສອງຕັບຊ້ຳຊະເນາະ. ໃສ່ ມາທັກທາຍໝູ່ຫຳນ້ອຍເພິ່ນກ່ອນ. ສະບາຍດີ. ເຮີ້ຍ ຕັດບໍ່ ຜົມຕັດບໍ່? ມີປ້າລຸງເພິ່ນບອກຫຼາຍໆ ຕັດຜົມໃຫ້ນ້ອງ ອັນ ນ້ອງພະລັກເພິ່ນແດ່ວ່າຊັ້ນ ພີ່ນ້ອງເອີຍເນາະ. ລາວຊິບໍ່ໄຫ້ບໍ່ເນາະ? ໂດຍ ບໍ່ໄຫ້. ຮະ? ລາວບໍ່ໄຫ້. ຂ້ອຍວ່າຢ້ານລາວໄຫ້ເດ້ເນາະລູກ. ຄຳເດັກນ້ອຍໄຫ້ນີ້ຂ້ອຍຢາກປະໂລດເລີຍເນາະ. ລາວຕັດຕອນນັ້ນລາວບໍ່ໄຫ້. ແມ່ນບໍ່? ໂດຍ. ຕັດນ້ອງເຕີບໍ່? ຕັດ ມີຕັດ. ອັນນີ້ມັນສຽງແງ່ເລີຍ ຢ້ານລາວໄຫ້ເດ້. ໂດຍ. ດຽວລອງເບິ່ງເນາະ ມື້ໜ້າເນາະ. ໂດຍ. ເນາະ ຕັດບໍ່ເຮີ້ຍ? ງຽດໆ ໃຫ້ລາວເວົ້າຊິຕັດໃຫ້ເດີເນາະ. ເບິ່ງຄົນຊົງຊິໄຫ້ຍາກຢູ່ເນາະ. ໂດຍ. ເບິ່ງຄົນນີ້ ເພາະວ່າຜົມລາວຍາວແຫຼະພີ່ນ້ອງເອີຍເນາະ ຕ້ອງຈອນຂ້າງຂຶ້ນ. ນີ້ ມື້ດີມື້ງາມກ່ອນເດີ ລາວວ່າຊິຕັດໃຫ້ເດີເນາະ. ນ້ອງເຈືອງ ພາຂຶ້ນເບິ່ງຢູ່ຫັ້ນນ້ອງເນາະ ຄືງາມແທ້ເຮືອນນີ້. ງາມບໍ່? ງາມ ເນາະ. ໂອ້ຍ ຍິ້ມເປີຍໆຢູ່ພີ່ນ້ອງ ເຈົ້າຂອງບ້ານເນາະ. ເນາະ ສະຫຼຸບແລ້ວນີ້ເຮືອນນີ້ບໍ່ມີຫ້ອງເນາະ? ໂດຍ. ເພິ່ນບໍ່ໄດ້ເຮັດ. ຮະ? ມີຢູ່. ມີບໍ່? ໂດຍ. ເອົ້າ ແປວ່າເພິ່ນຊິເຮັດ ເພິ່ນຍັງຊິເຮັດຫ້ອງໃຫ້ຢູ່ບໍ່ນີ້? ໂດຍ. ຄືຢູ່. ເຮັດຫ້ອງບໍ່? ບໍ່ໄດ້ມີແລ້ວວ່າເນາະ ຊ່າງ. ມີຫ້ອງຢູ່ບໍ່? ເພີ່ມໃຫ້ສອງແກັດ. ເຮັດຫ້ອງຊິເຮັດລັກສະນະໃດບາດນີ້ຊ່າງ? ຂັ້ນນີ້ເລີຍບໍ່? ອັດເລີຍ ກັດສຸດເລີຍເນາະ. ທາງເຂົ້າລະບ່ອນນີ້. ທາງເຂົ້າເພິ່ນ ທາງເຂົ້ານີ້ມຸງນີ້ ຍ່າງເຂົ້າມານີ້ເນາະ. ປິ່ນຫົວໄປພຸ້ນ. ໂດຍ. ໂອ້ ງາມເລີຍແຫຼະ ຄຳວ່າເຮັດຫ້ອງໜຶ່ງນີ້ເນາະ ມັນກະເປັນສ່ວນໂຕຂອງນ້ອງເພິ່ນແດ່. ໂດຍ. ແລ້ວກະມີໝ່ອງນັ່ງຫຼິ້ນແດ່ອີກເນາະ. ໂດຍ. ຖືວ່າງາມເລີຍ ຄຳວ່າປິດຫ້ອງງາມໂລດເນາະ. ໂດຍ. ສົມບູນແບບເລີຍນ້ອງເອີຍ. ໂດຍ. ໂທ້ ຄັກໆໆເນາະ ເຮັດນຳຕະໝ່ອມຢູ່ ຈາກໃຈເດ້ນ້ອງ. ເປັນຈັ່ງໃດຄວາມຄິດເນາະ ເຮືອນຫຼັງນີ້ ຈາກແບບຄວາມຮູ້ສຶກອີ່ຫຼີອີ່ຫຼໍເລີຍ ງາມບໍ່ ຄືແບບໃດ? ກະຄືຊິງາມຢູ່. ງາມເນາະ. ໂດຍ ງາມແທ້ງາມວ່າ. ບໍ່ຄືໃຜເລີຍໃນບ້ານເນາະ. ໂດຍ. ເປັນເຮືອນເຈົ້າຫຼັງແລກເລີຍເດ້ນີ້ພີ່ນ້ອງເອີຍ. ໂດຍ. ທີ່ວ່າມີແບບນີ້ເກີດຂຶ້ນເນາະ. ໂດຍ. ທາງບໍ່ຊຽງເພິ່ນເພີ່ມຫ້ອງມາໃຫ້ ຕະກີ້ເພິ່ນວ່າບໍ່ໃຫ້ມີຫ້ອງ ມັນເບິ່ງຄືເປັນແນວໃດໜ້ອຍໜຶ່ງເນາະ ຂາດແບບໃດແບບໜຶ່ງຢູ່. ໂດຍ. ກໍເລີຍໃຫ້ຫ້ອງນີ້ກັ້ນຫ້ອງ ຈຶບ ໝ່ອງນັ່ງຫຼິ້ນຮັບແຂກ. ໂດຍ. ທາງນັ້ນ ພາລູກພາເຕົ້າ ເວລາຮ້ອນກໍອອກມານອນຢູ່ນອກເນາະ. ໂດຍ. ງາມ. ໂອ້ ແບບກະທັດຮັດແລ້ວກໍແໜ້ນນະພີ່ນ້ອງເອີຍ. ນີ້ບໍ່ຄວາຍບໍ່ຕີງເລີຍເນາະ. ໂດຍ. ນ້ອງເຈືອງຊ່ຳຊິເຕັ້ນ ກາງຄ່ຳກາງຄືນມາ ເຕັ້ນແຮງກໍບໍ່ເປັນຫຍັງເນາະ. ນີ້ ໂອ້ ບໍ່ຕີງດີໆ ພີ່ນ້ອງເອີຍ. ເນາະ ແໜ້ນ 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 ແໜ້ນ. ເພາະວ່າເຮືອນບາງເຮືອນນີ້ ເຮົາຄວາຍນີ້ມັນຢາກຕີງ ຍຶກຍັກ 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 ອັນນີ້ແໜ້ນໜາ. ໂດຍ. ເນາະ. ໂອ້ ດີໃຈນຳ. ໂດຍ ດີໃຈແຮງ ເນາະ. ອ້າຍກໍດີໃຈນຳ ພີ່ນ້ອງ ໂດຍ ເຫັນພາບເຮືອນເຈົ້າອອກມາແບບນີ້ກໍດີໃຈ. ໂດຍ. ເນາະ ບໍ່ຄິດບໍ່ຝັນວ່າຊິມີບ້ານງາມໆ ແບບນີ້ໃຫ້ເຈົ້າຢູ່ເນາະນ້ອງເນາະ. ໂດຍ. ເຈົ້າເຊື່ອໃນໂຊກຊະຕາບໍ່? ເຊື່ອບໍ່? ການທີ່ເຈົ້າໄດ້ບ້ານໄດ້ເຮືອນໄດ້ຊານ ພົບພວກອ້າຍນີ້ ມັນກໍບໍ່ແມ່ນເລື່ອງບັງເອີນເນາະ. ໂດຍ. ເປັນໂຊກ ເປັນຊະຕາ. ໂດຍ. ເນາະ ເຄີຍຜູກມັດກັນມາ. ໂດຍ. ຊາດເມື່ອກ່ອນພວກເຈົ້າອາດຈະເຄີຍຊ່ອຍພວກອ້າຍເນາະ. ໂດຍ. ແຕ່ວ່າຊາດນີ້ກໍເລີຍ ພວກອ້າຍກໍມາຊ່ອຍເຈົ້າບາດນີ້. ໂດຍ. ເນາະ ພຸ້ນແຫຼະພີ່ນ້ອງກັນເນາະ ມີແຕ່ ຖ້າວ່າເຮືອນຫຼັງນີ້ງາມ ພໍໃຈໃນເຮືອນຫຼັງນີ້. ໂດຍ. ຝາກຂອບອົກຂອບໃຈທາງແມ່ພໍ່ໃຈດີເພິ່ນຮອບໜຶ່ງແດ່ນ້ອງຫຼ້າ. ໂດຍ. ເນາະ. ຂອບໃຈພໍ່ໃຈດີ ແລະກະແມ່ໃຈດີແດ່ເດີ. ຂໍໃຫ້ແມ່ໃຈດີກັບພໍ່ໃຈດີຢູ່ດີມີແຮງ ໃຫ້ເຢັນເປັນສຸກ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ. ສຳລັບພໍ່ໃຈດີແມ່ໃຈດີສົມທົບເຮືອນຊານລານແປນຂອງນ້ອງ ກະນ້ອງໄດ້ຮັບໄດ້ຮູ້ໄດ້ເຫັນແລ້ວ ກະຖືວ່າຂອບໃຈແຮງ ດີໃຈແຮງ. ກະຂໍໄປໃສມາໃສກໍຂໍໃຫ້ແມ່ໃຈດີກັບພໍ່ໃຈດີປອດໄພ. ສາທຸ. ໂດຍ. ໂດຍ. ນີ້ແຫຼະນ້ອງເອີຍ ເພິ່ນບໍ່ໄດ້ຫວັງຫຍັງຈາກເຈົ້າດອກເນາະ. ໂດຍ. ເພິ່ນແຄ່ຢາກເຫັນຊຸມເຈົ້າ ແລະ ລູກໆກັບເມຍຢູ່ສະດວກສະບາຍ. ໂດຍ. ບໍ່ຕ້ອງໄປຍ້າຍຫັ້ນຍ້າຍນີ້ເນາະ. ໂດຍ. ບໍ່ຕ້ອງຮຸບຫອບກັນໄປຫັ້ນໄປນີ້ ມີແຕ່ຢາກຕອບຢາກແທນເພິ່ນເດີຫຳເດີ. ໂດຍ. ເນາະ ມີແຕ່ເປັນຄົນດີ ຮັກຄອບຄົວ. ໂດຍ. ເນາະ ເບິ່ງແຍງລູກເຕົ້າລູກເມຍ. ໂດຍ. ຮັກສາເຮືອນຫຼັງນີ້ໃຫ້ໃໝ່ເນາະ ບໍ່ທຸບ ໂດຍ ບໍ່ມ້າງບໍ່ເພເດີ. ໂດຍ. ເນາະ ເທົ່າທີ່ຜ່ານມາເຄີຍເຫັນຫຼາຍເຮືອນພີ່ນ້ອງເອີຍເນາະ ເຮັດເຮືອນສ້າງຊານໃຫ້ງາມແລ້ວ ໂອ້ ເມົາເຫຼົ້າເມົາຢາມາທຸບມ້າງ ໂອ້ ຕອນນັ້ນຜູ້ຫຼັກຜູ້ໃຫຍ່ເພິ່ນເຫັນແລ້ວກໍເສຍໃຈເນາະ. ໂດຍ. ມີແຕ່ນີ້ແຫຼະ ໃຫ້ມອງເຫັນວ່າມູນລະຄ່ານີ້ນະ ມັນໜ້ອຍເດ້ພີ່ນ້ອງເອີຍ ເຮືອນຫຼັງນີ້ກໍໄດ້ເນາະ ເກືອບຈະຮອດ ເກືອບຢຽບແສນພຸ້ນແຫຼະເນາະ. ໂດຍ. ແສນບາດພີ່ນ້ອງເອີຍເນາະ. ສະເພາະຄ່າໄມ້ຄ່າຕອກຄ່າຕາມນີ້ກໍ ໂອ້ ເກືອບພຸ້ນແຫຼະນີ້ ເຮືອນຫຼັງນີ້ນະເນາະ. ໂດຍ. ແສນໜ້ອຍໆພຸ້ນແຫຼະພີ່ນ້ອງເອີຍເນາະ. ໄປ ໂດຍ ຈະລົງຕຸ່ມຕາລາງກ່ອນ. ໂອ້ຍເນາະ ໂອ້ ພີ່ນ້ອງເອີຍ ຕ້ອງຫາຄູ່ຫາຄົນມາຫາມື້ຫາວັນຂຶ້ນອີກໄດ໋ນີ້ເນາະ. ໂດຍ. ຕ້ອງເຊີນທາງທີມຊ່າງມາມັດຕໍ່ຕໍ່ແຂນ ຂອບມຸກຂອບໃຈເພິ່ນອີກຮອບເດ້ນີ້. ໂດຍ. ເນາະ ເຮັດຄັກອີ່ຫຼີເນາະ. ໂດຍ. ໂອ້ ບໍ່ຜິດຫວັງພີ່ນ້ອງ ເອົາຊ່າງທີມຊ່າງເພິ່ນນີ້ເນາະ ຕາມຕົງແບບຕົງຄວາມທີ່ຄິດໄວ້ເລີຍເນາະ ບໍ່ອັນນັ້ນເລີຍ. ບັນໄດຂຶ້ນປຸບ ມີລູກຕິ່ງເນາະ ແລ້ວກໍມີຫ້ອງຂ້າງໃນ ໂອ້ ສົມບູນແບບພີ່ນ້ອງ. ໂດຍ. ຄິດວ່າຊິເຮັດໂລ່ງເລີຍນີ້ ຢາກມັນຢາກຄືແດ່ໜ້ອຍໜຶ່ງເນາະ. ໂດຍ. ອັນນີ້ສຳບາຍ ບາດນີ້ມີຫ້ອງຫຼັບຫ້ອງນອນ ມີໝ່ອງນັ່ງຮັບຄົງຮັບແຂກ ນ້ອຍແຕ່ບໍ່ທຳມະດາເດີພີ່ນ້ອງ. ໂດຍ. ໄມ້ພາເຊລາມາແລ້ວເນາະ ເອົາເປັນ ໂດຍ ສີເຮືອນຂອງນ້ອງ ນ້ອງສອນເພິ່ນເນາະ. ໂດຍ. ເປັນສີດຳອຸ້ມທຸ່ມ ແບບສີໄມ້ເຂັ້ມໆ ສີດຽວກັບເຮືອນນ້ອງສອນ. ໃຊ່ ສະວ່າຊິເອົາຄືເຮືອນນ້ອງອັນ ນ້ອງປູນາ ເມຍເຈົ້າວ່າ. ໂດຍ ມັນບໍ່ມີ. ໂອ້. ແຕ່ວ່າກໍເອົາສີນີ້ກໍໄດ້. ມັນກໍງາມຄືກັນເບິດເນາະ. ໂດຍ. ແຕ່ວ່າສີນັ້ນມັນຢາກຂາດຕະຫຼາດເດ້. ໂດຍ. ສີເຮືອນນ້ອງປູນານະ ມັນຢາກຂາຍດີໂຕນະ ເພາະວ່າທ້ອງຕະຫຼາດແບບວ່າຂາດ. ໂດຍ. ເຫັນຫຼາຍບ່ອນມີແຕ່ສີນີ້ກັບສີຄືເຮືອນນ້ອງອັນບ່າວທອງໄມ້ເພິ່ນນີ້. ໂດຍ. ມັນຫຼາຍໂຕນະພີ່ນ້ອງເນາະ. ອ້າວ ງາມແລ້ວ ງາມແລ້ວພີ່ນ້ອງເອີຍເນາະ. ໄດ້ແບບ ບໍ່ມີໝ່ອງໃດໂຊນ ບໍ່ມີໝ່ອງໃດຍຸບເນາະ. ໂດຍ. ງົດງາມເດີພີ່ນ້ອງເອີຍ ຕາມແບບ ປາດໂທ້ ຄັກໆໆໆ. ພຸ້ນແຫຼະ ໃສ່ລູກຕົງລູກຕິ່ງເຂົ້າໄປ ໃສ່ຜ້າເສື້ອລົງເສື້ອລາເຂົ້າໄປພຸ້ນແຫຼະພີ່ນ້ອງ ມັນຈັ່ງຊິງົດງາມຂຶ້ນກວ່ານີ້ເນາະ. ຕອນນີ້ຍັງເຫັນໂຄງສ່ຳນີ້ກໍຍັງງາມແລ້ວເນາະ. ໂດຍ. ຕ້ອງລ້ຽງວາຍຂາວຊ່າງແລ້ວຊັ້ນນີ້ ພີ່ນ້ອງ ເຮັດຄັກດີເນາະ. ມື້ໜ້າເດີ ມື້ໜ້າເດີ. ຈື່ລະວ່າ ຈື່ລະວ່າ. ໂດຍ ຈື່ແລ້ວ. ເນາະ ມື້ນີ້ນ້ອງເຈືອງເສດໜັງຄວາຍເຂົ້າທ້ອງອັນຊ່າງເພິ່ນມື້ນີ້ ພີ່ນ້ອງເອີຍ. ໂດຍ. ມື້ຂຶ້ນເຮືອນນີ້ ໂອ້ຍ ບໍ່ຢາກເວົ້າແລ້ວນີ້ ມ່ວນເນາະ. ໂດຍ. ເອົາ ດີອົກດີໃຈນຳ ສຳມື້ນີ້ທາງອ້າຍກໍມາເບິ່ງມາຊົມສ່ຳນີ້ກ່ອນ ພີ່ນ້ອງເນາະ. ໂດຍ. ດຽວມື້ອື່ນຊິເຂົ້າມາຫາເບິ່ງໃໝ່ ອັບເດດໃຫ້ເບິ່ງເປັນໄລຍະໄລຍະ ການໃສ່ແຜ່ນໃສ່ຝາມື້ອື່ນ. ໂດຍ. ມື້ອື່ນຄືຊິບິດຢູ່ ຮອດອັນຂ້າງໃດຂ້າງໜຶ່ງ ໜ້າຊິເຫັນຄວາມຄືບໜ້າກວ່ານີ້ຢູ່. ໂດຍ. ເນາະ. ໃນແບບ ເອົາເຮືອນສ່ຳນີ້ແຫຼະ ພໍດີງາມເນາະ. ໂດຍ. ເອົາເປັນອັນນ່າ ເອົາເປັນບ້ານຕົ້ນແບບເລີຍກໍໄດ້ ນະ ກະງົບກະບໍ່ບານປາຍ ພີ່ນ້ອງເອີຍເນາະ ກະບໍ່ໃຫຍ່ບໍ່ນ້ອຍນະ ພໍດີພໍດີ. ລູກຕິ່ງນີ້ ລູກຕິ່ງ ຂ້ອຍວ່າເອົາໃສ່ ທີແລກວ່າຊິກັນເອົາຕະຫຼັງໃຫຍ່ພຸ້ນ ດຽວຊ້າຍດີກວ່າ. ບໍ່ໄດ້ເຮັດແຕ່ນີ້ໄດ້ເວົ້າຢູ່ເນາະ. ບໍ່ແລ້ວ ບໍ່ແລ້ວມາຖາມພໍ່ຊຽງ ພໍ່ຊຽງເພິ່ນເວົ້າ ທີແລກກໍເວົ້າກັນເບິ່ງນະ. ຄືນໄດ້ ຄືນໄດ້. ຕົວໃຫຍ່ເຮົາໃສ່ບໍ່ຢູ່ ເສົາເຮົາໃສ່ ໜ້າຊິເບິດແຕ່ສອງນີ້ກໍເບິດແຕ່ສາມ ອັນນີ້ສີ່ເລີຍບໍ່? ໂດຍ. ໂອ້ຍ ເຫຼືອແລ້ວເນາະ ເອົາສາມມັດກໍພໍແລ້ວ. ລອງໃຫ້ລາວສັ່ງຕີທ່ຽວ. ທີ່ນີ້ໃດກໍບໍ່ເບິດ 40. ບໍ່ເບິດກໍ ຕິດກັນໂລດບັດນີ້ນະ. ລຸ້ນແບບວ່າປ້ອນມືອອກບໍ່ໄດ້ໂລດບໍ່? ໂດຍ. ເອົາຈົນກວາດຂີ້ເຫຍື້ອບໍ່ລົງ. ບາງທີໃດກໍບໍ່ງາມເດ້ເນາະ. ເອົາພໍດີ ພໍດີພໍງາມແຫຼະ ພີ່ນ້ອງເອີຍ. ເອົາລູກກ່ອນໄປ. ເອົາ ກັບກ່ອນມື້ນີ້ຊ່າງເນາະ. ໂອເຄ ໂອເຄ ພີ່ນ້ອງເອີຍ. ດຽວມື້ໜ້າລາວບ່າວຊິລອງເບິ່ງເດີ. ໂດຍ. ເນາະ. ຕັດຜົມໃຫ້ເດີລູກເດີ ວ່າຢ້ານແຕ່ລາວໄຫ້ແລ້ວນີ້ ພີ່ນ້ອງເອີຍເນາະ. ເອົາລູກເນາະ. ໂຕບໍ່ຢ້ານເນາະ. ໂອ້ ຊົງຊິໄດ້ຢູ່ເບິ່ງຄົນນີ້ ພີ່ນ້ອງ. ຄັນຕັດໃສ່ມີດຕັດແຫ້ງ ລາວຢູ່ຊຶ້ງ. ເພິ່ນແບບວ່າເພິ່ນຈັກກະຈີຫົວເພິ່ນເນາະ. ໂດຍ. ຈັກໄດ້ອັນກົງເຕີເນາະ. ໂດຍ. ແບັດເຕີລ່ຽນນີ້ຢ້ານວ່ານ້ອງເພິ່ນຢ້ານເດ້ ພີ່ນ້ອງເອີຍ. ຕ້ອງໃຊ້ຄວາມໄວແດ່ໜ້ອຍໜຶ່ງ ຊວດ ຢ້ານແຕ່ລາຍຫາງຕໍ່ແລ້ວເນາະ. ເອົ້າ ມື້ນີ້ກະ ໂອ້ ພີ່ນ້ອງເອີຍ ຕົກອົກຕົກໃຈເນາະ ງົດງາມເກີນຄວາມຄາດໝາຍເນາະ. ໂດຍ. ເກີນຄາດ ພີ່ນ້ອງເອີຍ ງາມຂະໜາດເຮືອນນ້ອງເພິ່ນເນາະ ສຸດເລີຍ ຫໍລຶເນາະ. ໄດ້ເຮືອນງາມເດີນີ້ ພີ່ນ້ອງເອີຍ ໄດ້ເຮືອນງາມ ເຮືອນງາມເນາະ ຄັກຫຼາຍ ຕາມແບບຕາມປົກ ຕາມຄວາມຄິດເລີຍ ພີ່ນ້ອງເອີຍເນາະ. ຄິດອອກມາປຶບນີ້ ໂອ້ ບໍ່ຜິດຫວັງ ທີມຊ່າງເພິ່ນເນາະ ຖືວ່າງານປານີດ ເຮືອນຊິງາມໄດ້ເນາະ ກໍຍ້ອນຊ່າງແຫຼະ ພີ່ນ້ອງເອີຍເນາະ. ຊ່າງຊິເຮັດຜົນງານງາມໄດ້ ກໍຍ້ອນຜູ້ໃຫຍ່ໃຈດີ ທີ່ມີງົບ ອຸປະກອນອັນງົດງາມໃຫ້. ຖ້າວ່າມີສີມືໄມ້ຕອກຫອກຕາມບໍ່ງາມ ກໍບໍ່ງາມຄືເກົ່າເນາະ. ອຸປະກອນມັນບໍ່ຄົບຫັ້ນນະ. ກະສະນັ້ນແລ້ວ ພີ່ນ້ອງເອີຍເນາະ ຕ້ອງຂໍຂອບອົກຂອບໃຈທາງຜູ້ໃຫຍ່ໃຈດີອີກຮອບໜຶ່ງເນາະ ທີ່ຮ່ວມສົມທົບເຮືອນຫຼັງນີ້. ໂດຍ. ໂອ້ ດີໃຈ ດີໃຈ ທາງບ່າວຈັນກໍໄດ້ເນາະ. ເອົ້າ ທາງລາວບ່າວຂໍໂຕລາກ່ອນຄລິບນີ້. ໂດຍ. ເຈີກັນໃໝ່ມື້ອື່ນເດີ. ໂດຍ. ມື້ອື່ນຊິຊື້ຂອງຢູ່ຂອງກິນມາຊ່ອຍ. ໂດຍ ສະບາຍດີ ສະບາຍດີເນາະ. ໂດຍ ພະລັກນ້ອຍເອີຍເນາະ ຄົນມີບຸນເດ້ ພະລັກນີ້ ພີ່ນ້ອງເອີຍ ພະລັກ. ແລ້ວກໍອັນອີ່ຫຍັງກໍ ລູກໃນທ້ອງນີ້ເພິ່ນ FC ເພິ່ນຕັ້ງໃຫ້ກ່ອນແຫຼະ ພີ່ນ້ອງເອີຍ ພະລັກກັບອີ່ຫຍັງນະ ພາລວຍ. ພະລັກພາລວຍ. ໂດຍ. ອັນນັ້ນນ້ອງພາລວຍເພິ່ນວ່າ ພີ່ນ້ອງເອີຍ ອັນນີ້ພະລັກ. ໂດຍ. ເນາະ ວ່າອີກເດີ ພີ່ນ້ອງເອີຍ ຈັກຊິເປັນຜູ້ຍິງຜູ້ຊາຍເນາະ ລຸ້ນກັນເດີ. ໂດຍ. ແນວໃດກໍແລ້ວແຕ່ເນາະ ຂໍໃຫ້ຄອດງ່າຍໃຫຍ່ໄວແລ້ວກັນ ພີ່ນ້ອງເອີຍເນາະ ປອດໄພທັງແມ່ແລະລູກເດີ ທາງນັ້ນກໍໄດ້ເດີ. ເອົາ ໄປຊົມຄວາມງາມຕໍ່ພີ່ນ້ອງ ເຮືອນຫຼັງນີ້ ໂອ້ ງົດງາມ ອໍລຶ ອໍລຶເນາະ ສວຍ ສວຍ ແບບແໜ້ນໜາຖາວອນ ດີໃຈເນາະ ຜູ້ທີ່ຢູ່ກໍຂໍໃຫ້ຢູ່ເຢັນເປັນສຸກພີ່ນ້ອງເອີຍ ຜູ້ທີ່ໃຫ້ກໍຂໍໃຫ້ລ່ຳລວຍເນາະ ມອບທີ່ພັກທີ່ເຊົາເນາະ ເປັນເຮືອນເປັນຊານ ໄວ້ຊົນໄວ້ເຊົາ ຍາມຫຼົບຟ້າຫຼົບຝົນ ຫຼົບແດດຫຼົບລົມ ຫຼົບໜາວເນາະ ກໍຂໍໃຫ້ໄດ້ບຸນໄດ້ກຸສົນເດີເນາະ ທັງແມ່ທັງພໍ່ໃຈດີ ເອື້ອຍໃຈດີທັງຫຼາຍເນາະ ທ່ານມຸງພັກມຸງເຊົາເນາະ ກໍຂໍໃຫ້ມີແຕ່ຄວາມຮົ່ມເຢັນໃນຊີວິດເນາະ ຄິດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ພີ່ນ້ອງເອີຍເນາະ ສົມດັ່ງໃຈມະນຸດນຶກ ນຶກເງິນໃຫ້ໄດ້ເງິນ ນຶກທອງໃຫ້ໄດ້ທອງເນາະ ເງິນໄດ້ນອງທອງໄດ້ມາ ເພິ່ນວ່າເນາະ ອ່ະ ໝັ້ນຍືນ ໝັ້ນຍືນ ພີ່ນ້ອງເອີຍ ໂອ້ຍ ຄັກຫຼາຍ ອໍລຶ ອໍລຶເນາະ ເບິ່ງມຸມໃດກໍຖືວ່າເປັນຕາເບິ່ງ ພີ່ນ້ອງເອີຍ ອ່ອງຕ່ອງໄດ້ແບບບໍ່ມີໝ່ອງຫຼຸບໝ່ອງໂຊນ ໂອ້ ເນາະ ເຮັດງານຂາຍແບບອີ່ຫຼີ ພີ່ນ້ອງເອີຍ ຊ່າງເພິ່ນກໍໄດ້ເນາະ ຖືວ່າເປັນໂຊກດີຂອງທີມ ໂຊກດີຂອງນ້ອງເຈືອງໄດ້ທີມງານຊ່າງສາຍຈວດເນາະ ງົດງາມ ບໍ່ມີໝ່ອງຕິແລ້ວວ່າຊັ້ນຊະ ໄປເນາະ ຄລິບນີ້ມາຍິນດີສ່ຳນີ້ກ່ອນ ພົບເຈີກັນໃໝ່ອີກເດີຄລິບໜ້າເນາະ ມື້ອື່ນລຸ້ນກັນ ເພິ່ນໃສ່ແຜ່ນໃສ່ຜ້າເຂົ້າໄປ ແລະ ໂຮມຊົງໂຮມເສື້ອໃຫ້ເພິ່ນໄດ້ຊິງົດຊິງາມສ່ຳໃດເນາະ ເອົາ ຕິດຕາມນຳກັນພີ່ນ້ອງ ຄລິບນີ້ທາງບ່າວຈັນຂໍໂຕລາກ່ອນ ສາລະວັນເຈຍລົງ.